ສະຖານທູດອິນເດຍ ສະຫຼອງວັນສ້າງຕັ້ງໂຄງການການຮ່ວມມືດ້ານເຕັກນິກ ແລະ ເສດຖະກິດຂອງອິນເດຍ ຄົບຮອບ 61 ປີ. ສະຖານທູດອິນເດຍປະຈຳ ສປປ ລາວ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງໂຄງການການຮ່ວມມືດ້ານເຕັກນິກ ແລະ ເສດຖະກິດຂອງອິນເດຍ ຄົບຮອບ 61 ປີ ໃນວັນທີ 7 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ໂລຫິດ ບັບປາ ເລຂາເອກການຄ້າ ແລະ ຫົວໜ້າຫ້ອງການສະຖານທູດອິນເດຍປະຈຳ ສປປ ລາວ ພ້ອມດ້ວຍອະດີດນັກສຶກສາລາວທີ່ໄດ້ຮັບທຶນຈາກໂຄງການ ແລະ ສະມາຊິກຊາວອິນເດຍທີ່ອາໄສຢູ່ລາວເຂົ້າຮ່ວມ. ທ່ານ ໂລຫິດ ບັບບາ ໄດ້ກ່າວວ່າ, ໂຄງການການຮ່ວມມືດ້ານເຕັກນິກ ແລະ ເສດຖະກິດຂອງອິນເດຍ ເປັນໂຄງການສ້າງຄວາມອາດສາມາດຫຼັກຂອງກະຊວງການຕ່າງປະເທດ, ກໍຄືລັດຖະບານອິນເດຍ ແລະ ເປັນໜຶ່ງໃນໂຄງການຮ່ວມມືສາກົນທີ່ເກົ່າແກ່ ແລະ ປະສົບຜົນສຳເລັດຫຼາຍທີ່ສຸດໃນການຮ່ວມມືພັດທະນາຂອງອິນເດຍກັບປະເທດຄູ່ຮ່ວມພັດທະນາ. ໂຄງການການຮ່ວມມືດ້ານເຕັກນິກ ແລະ ເສດຖະກິດຂອງອິນເດຍ ຍັງຄົງເປັນເສົາຫຼັກໃນການຮ່ວມມືທາງດ້ານການພັດທະນາລະຫວ່າງອິນເດຍ ແລະ ລາວ ທີ່ສະທ້ອນເຫັນຄວາມມຸ່ງໝັ້ນຂອງອິນເດຍໃນການສ້າງທ່າແຮງ ແລະ ພັດທະນາຊັບພະຍາກອນມະນຸດໃນປະເທດ. ການມີສ່ວນຮ່ວມຂອງອະດີດນັກສຶກສາໂຄງການການຮ່ວມມືດ້ານເຕັກນິກ ແລະ ເສດຖະກິດຂອງອິນເດຍ ໃນການພັດທະນາຊາດຂອງລາວ ແມ່ນຫຼັກຖານທີ່ຊັດເຈນເຖິງຄວາມເຂັ້ມແຂງຂອງຄວາມຮ່ວມມືນີ້. ໃນງານຄັ້ງນີ້ໄດ້ມີຜູ້ຕາງໜ້າຈາກອະດີດນັກສຶກສາທີ່ໄດ້ຮັບທຶນການສຶກສາຈາກໂຄງການການຮ່ວມມືດ້ານເຕັກນິກ ແລະ ເສດຖະກິດຂອງອິນເດຍ ໄດ້ມາແບ່ງປັນປະສົບການຂອງພວກເຂົາ, ພ້ອມທັງໄດ້ກ່າວເຖິງການຝຶກອົບຮົມໃນອິນເດຍ, ຊຶ່ງໄດ້ຊ່ວຍເພີ່ມພູນທັກສະວິຊາຊີບ ແລະ ມີສ່ວນຮ່ວມໃນການພັດທະນາວຽກງານໃນປະເທດລາວ. ງານຄັ້ງນີ້ຍັງເປັນຮູບແບບໃນການແລກປ່ຽນຄວາມຮູ້ ແລະ ສ້າງເຄືອຂ່າຍການຮ່ວມມືລະຫວ່າງອະດີດນັກສຶກສາ ໂຄງການການຮ່ວມມືດ້ານເຕັກນິກ ແລະ ເສດຖະກິດຂອງອິນເດຍ ຈາກຫຼາຍຂົງເຂດວິຊາຊີບ. ງານແນະນຳລະບົບແພນເຄັກລາວ ແລະ ຮ່ວມເຊັນ MOA ຍົກລະດັບທຸລະກິດສູ່ສາກົນ. ວັນທີ 8 ພະຈິກ 2025 ບໍລິສັດ ບລູເບີ ຄອນເນັກ ໄດ້ຈັດງານພິທີເປີດໂຕລະບົບແພນເຄັກລາວຢ່າງເປັນທາງການທີ່ໂຮງແຮມດອນຈັນພາເລດ ພ້ອມທັງເຊັນບັນທຶກຄວາມເຂົ້າໃຈ MOA ຮ່ວມກັບບໍລິສັດຮຸ່ງອາລຸນ ຂົນສົ່ງດ່ວນ, ເຊິ່ງເປັນການຢັ້ງຢືນເຖິງການເຕີບໃຫຍ່ ແລະ ການກ້າວເຂົ້າສູ່ມາດຕະຖານສາກົນ. ໃນງານດັ່ງກ່າວ, ໂດຍໄດ້ຮັບກຽດເຂົ້າຮ່ວມງານຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ປະສິດເດດ ຫຼວງວິໄລ ຮອງຫົວໜ້າກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ສີສະຫວັນ ມາຢົງເຊີນ ປະທານກຸ່ມບໍລິສັດ ຜູ້ອຳນວຍການໃຫຍ່ບໍລິສັດຮຸ່ງອາລຸນ ໂລຈິສຕິກ ຈຳກັດ ແລະ ທ່ານ ຮວງ ລົງ ຮອງປະທານແພນເຄັກຫວຽດນາມ ພ້ອມດ້ວຍບັນດາຜູ້ປະກອບການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ບູລັກ ນັນທະສອນ ປະທານບໍລິສັດ ບລູເບີ ຄອນເນັກ ແພນເຄັກລາວ ໄດ້ເປັນຜູ້ຕາງໜ້າຂຶ້ນເປີດນຳໃຊ້ລະບົບແພນເຄັກລາວຢ່າງເປັນທາງການ, ເຊິ່ງເປັນໝາຍເຖິງການຍົກລະດັບການບໍລິການໃຫ້ທັນສະໄໝ ແລະ ມີປະສິດທິພາບຫຼາຍຂຶ້ນ, ພ້ອມທັງໄດ້ຮ່ວມລົງນາມການເຊັນບັນທຶກຄວາມເຂົ້າໃຈ MOA ລະຫວ່າງແພນເຄັກລາວ ແລະ ບໍລິສັດຮຸ່ງອາລຸນ ຂົນສົ່ງດ່ວນ ເພື່ອສານຕໍ່ຄວາມເຂັ້ມແຂງທາງດ້ານທຸລະກິດ ແລະ ການຕະຫຼາດອອນລາຍ. ໃນຕອນທ້າຍຂອງງານ, ມີພິທີມອບລາງວັນ ແພນເຄັກ Rising Star ເພື່ອເປັນການຍ້ອງຍໍຊົມເຊີຍຜູ້ທີ່ມີຜົນງານດີເດັ່ນໃຫ້ກັບບັນດາຮ້ານຄ້າທີ່ມີຍອດຂາຍສູງສຸດອີກດ້ວຍ. ການຈັດງານໃນຄັ້ງນີ້ຖືເປັນບາດກ້າວສຳຄັນຂອງແພນເຄັກລາວ ໃນການສ້າງເຄືອຂ່າຍທີ່ເຂັ້ມແຂງ, ຍົກລະດັບມາດຕະຖານການບໍລິການ ແລະ ກ້າວໄປສູ່ການເປັນຜູ້ນຳໃນຕະຫຼາດພາຍໃນພາກພື້ນຢ່າງໝັ້ນຄົງ.